ອົາ ສະບາຍດີທ່ານຜູ້ຊົມ, ມື້ນີ້ຊິພາທ່ານຜູ້ຊົມຂຶ້ນເບິ່ງພາບບັນຍາກາດຢູ່ເທິງຂົວເນາະ. ຂ້າພະເຈົ້າຊິພາທ່ານຜູ້ຊົມຂຶ້ນເບິ່ງຢູ່ດ້ານເທິງ ແລ້ວກະເບິ່ງວິວເສັ້ນທາງດ້ານລຸ່ມເນາະທ່ານຜູ້ຊົມ. ຊິພາທ່ານຜູ້ຊົມຂຶ້ນເທິງເນາະ. ຕອນນີ້ກຳລັງຈະຂຶ້ນໄປດ້ານເທິງເນາະທ່ານຜູ້ຊົມ. ຊິຂຶ້ນ ຊິພາໃຫ້ທ່ານຜູ້ຊົມໄດ້ເຫັນວິວນະຄອນຫຼວງເນາະ. ອັນນີ້ກໍຈະເປັນຮ່ອງແສງເນາະທ່ານຜູ້ຊົມເນາະ, ຮ່ອງແສງທີ່ວ່າລະບາຍນ້ຳເປິເປື້ອນເນາະ. ເຮົາຊິພາທ່ານຜູ້ຊົມຂຶ້ນດ້ານເທິງເນາະ. ຕອນນີ້ກໍຮອດຊັ້ນທີສອງເນາະ, ຂຶ້ນນີ້ເນາະ ຈະເບິ່ງວິວງາມໆທ່ານຜູ້ຊົມ. ອູ້ ສາຍໄຟຫຼາຍທ່ານຜູ້ຊົມເນາະ, ເປັນຕາຢ້ານເນາະ. ພາທ່ານຜູ້ຊົມຂຶ້ນເບິ່ງໃນດ້ານນີ້ເນາະ, ສະພານທີ່ວ່າສະພານແຫ່ງແລກຂອງປະເທດລາວເນາະ ເປັນແບບນີ້ນະທ່ານຜູ້ຊົມ. ໂອ້ ງາມໆໆ. ຊິພາທ່ານຜູ້ຊົມເບິ່ງວິວດ້ານຂວາມືເນາະ. ອັນນີ້ກໍຈະເປັນວິວ ໂອ້ ງາມອີ່ຫຼີທ່ານຜູ້ຊົມ. ມື້ນີ້ກໍຈະເປັນມື້ປີໃໝ່ລາວເນາະ, ສົງນ້ຳພະມື້ທີສອງເນາະທ່ານຜູ້ຊົມເນາະ. ເບິ່ງວິວດ້ານນີ້ ໂອ້ ງາມອີ່ຫຼີ. ອັນນີ້ນະທ່ານຜູ້ຊົມ ວ່າຊິເປັນຈັ່ງໃດເນາະ ວິວດ້ານນີ້ເນາະ. ອັນນີ້ກໍຈະເປັນໄປທາດຫຼວງເນາະທ່ານຜູ້ຊົມ, ໄປພຸ້ນແຫຼະ ໄປທາດຫຼວງ ແລ້ວກໍໄປປະຕູໄຊເນາະທ່ານຜູ້ຊົມ. ເສັ້ນທາງນີ້ຈະໄປປະຕູໄຊ ທາດຫຼວງເນາະ. ໂອ້ ວິວງາມອີ່ຫຼີທ່ານຜູ້ຊົມ, ງາມວິວ ເຫັນບໍ່? ຊິພາທ່ານຜູ້ຊົມຍ່າງເບິ່ງໂຊນດ້ານນີ້ເນາະທ່ານຜູ້ຊົມ. ໂອ້ ຮູ້ສຶກວ່າຮ້ອນເນາະ. ຢູ່ໃນນີ້ຈະມີກ້ອງວົງຈອນທ່ານຜູ້ຊົມເນາະ ເພື່ອຮັກສາຄວາມປອດໄພໃຫ້ແກ່ເດັກໆ ຫຼືວ່ານັກຮຽນນັກສຶກສາ, ເພາະວ່າຈຸດປະສົງໃນການສ້າງສະພານຕົວນີ້ກໍເພື່ອໃຫ້ນັກຮຽນໄດ້ຂ້າມເນາະທ່ານຜູ້ຊົມ, ໄດ້ຂ້າມທາງນີ້ໄປຮຽນຢູ່ທີ່ໂຮງຮຽນນີ້ທ່ານຜູ້ຊົມ. ນີ້ຈະເປັນໂຮງຮຽນ ມສ ລາວຫວຽດເນາະທ່ານຜູ້ຊົມເນາະ. ເພາະວ່ານັກຮຽນກໍຈະຫຼາຍເນາະ, ແຕ່ວ່າມື້ນີ້ເຂົາເຈົ້າພັກປີໃໝ່ເນາະ, ຈະບໍ່ເຫັນນັກຮຽນເນາະທ່ານຜູ້ຊົມ. ເຂົາເຈົ້າຈະມາຮຽນ. ອັນນີ້ຄືໂຮງຮຽນບ່ອນນີ້ທ່ານຜູ້ຊົມເນາະ. ອັນນີ້ຈະເປັນວິວນີ້ເນາະທ່ານຜູ້ຊົມ. ມັນຈະເປັນຮ້ານສ້ອມແປງ. ສ່ວນຫຼາຍຊ່ວງເທດສະການປີໃໝ່ນີ້ ເຂົາເຈົ້າກໍຈະປິດຫຼາຍເນາະທ່ານຜູ້ຊົມ, ປິດຮ້ານຫຼາຍ. ຄືເຫັນດ້ານນີ້ແຫຼະ ເຂົາເຈົ້າຈະປິດເບິດແລ້ວທ່ານຜູ້ຊົມ, ເຂົາເຈົ້າບໍ່ໄດ້ເປີດເນາະ ເພາະວ່າເປັນປີໃໝ່ ເທດສະການບຸນປີໃໝ່ລາວ ແລ້ວກະຈະພັກຍາວທ່ານຜູ້ຊົມ. ໂອ້ ວິວຄັກອີ່ຫຼີທ່ານຜູ້ຊົມ, ວິວງາມໆ ວິວງາມອີ່ຫຼີທ່ານຜູ້ຊົມ. ຈະເປັນແບບນີ້ເນາະ ສະພານລາວ. ອັນທ່ານຜູ້ຊົມອາດຈະສົງໄສເນາະວ່າ ເປັນຫຍັງຕ້ອງມີອັນຫຼັກທີ່ວ່າຕາມເສັ້ນທາງ. ອັນນີ້ກໍຄືທາງລັດຖະບານເພິ່ນຈະໄດ້ຂະຫຍາຍເສັ້ນທາງເນາະທ່ານຜູ້ຊົມ ເພື່ອໃຫ້ມີການສັນຈອນໃຫ້ມີຄວາມສະດວກສະບາຍ ແລ້ວກະເພື່ອບໍ່ໃຫ້ແອອັດເນາະ ໃຫ້ລົດຕິດເນາະ ເພິ່ນຈະຂະຫຍາຍເນາະ. ເພາະວ່າເນື່ອງຈາກວ່າລົດຈະຫຼາຍເນາະທ່ານຜູ້ຊົມເນາະ, ເສັ້ນທາງຕອນນີ້ນະ ລົດຫຼາຍດີທ່ານຜູ້ຊົມ. ຄລິບຂ້າພະເຈົ້າກໍບໍ່ມີຫຍັງຫຼາຍເນາະທ່ານຜູ້ຊົມ, ກໍເບິດເທົ່ານີ້ຄລິບຂ້າພະເຈົ້າເນາະ. ຢ່າລືມກົດໄລ ກົດແຊ ແລ້ວກະກົດ Subscribe ເພື່ອຈະໄດ້ເບິ່ງຄລິບຕໍ່ໆໄປໃຫ້ທ່ານຜູ້ຊົມໄດ້ເຫັນເນາະ, ເພາະວ່າຄລິບຂ້າພະເຈົ້າຍັງມີຫຼາຍເນາະ, ຍັງມີຫຼາກຫຼາຍຄລິບທີ່ຈະພາໃຫ້ທ່ານຜູ້ຊົມໄດ້ເຫັນເນາະ. ຂອບໃຈເດີທີ່ຕິດຕາມ.